ການໄດ້ຮັບຄວາມເມດຕາຈາກພະເມດຕານີ້ເປັນປະໂຫຍດ, ໜຶ່ງ ປະໂຫຍດທາງກາຍ, ລະບົບທາງໃນທາງໃຈເຮົາກະເລີ່ມໄດ້ຮັບຫຼາຍ. ສະນັ້ນຈະວ່າໄດ້ຮັບຄວາມເມດຕາກັບບໍ່ໄດ້ຮັບຄວາມເມດຕານີ້, ຄັນວ່າໄດ້ຮັບຄວາມເມດຕານີ້ປະເສີດ, ປະເສີດເລີດຍິ່ງທີ່ສຸດແລ້ວ. ອາດຕະມາເອງມີນາມຊື່ວ່າ ພະອາຈານອັງຢີ ນັນຕະທຳໂມ ມາຈາກວັດປ່າສິລິມົງຄຸນ ບ້ານໂພນໄຮຄຳ ເຂດຫາດກ້ຽງ ເມືອງໄຊທານີ ນະຄອນຫຼວງວຽງຈັນ. ຂໍຖາມພະອາຈານແດ່ ໄດ້ເຂົ້າມາຂໍຄວາມເມດຕາ ພ້ອມດ້ວຍອອກຕົນຍາດໂຍມຕອນເຊົ້ານີ້ ເຫັນຜົນແຕກຕ່າງແນວໃດ ໄດ້ຮັບຜົນແນວໃດແດ່ ກະຂໍໃຫ້ເອົາຜົນອອກມາແຈ້ງຕາມແຕ່ລະຜົນທີ່ໄດ້ຮັບ ເຫັນກະຂໍໃຫ້ວ່າເຫັນ ບໍ່ເຫັນກະເວົ້າຕາມບໍ່ເຫັນເດີ. ຊ່ວງຂໍຄວາມເມດຕາຈາກພະເມດຕາພະຜູ້ຮູ້ ກະຊ່ວງທີ່ມີຄວາມຮູ້ສຶກ ຊ່ວງແມ່ພະເພິ່ນໄດ້ແຜ່ບຸນໃຫ້ພໍ່ແມ່ເກົ້າຫຼັງ ກໍມີອາການແບບມັນວູບ ແບບເໝືອນດັ່ງວູບອອກ ຮູ້ສຶກ ຂໍບຸນກຸສົນພໍ່ເກົ້າແມ່ຫຼັງມາຮັບເອົາບຸນເນີ ມີຄວາມຮູ້ສຶກວ່າ ເປັນອາການຫຍັງ ອາການວູບອອກ ແບບນັ້ນແຫຼະ ແບບ ເຫັນຄວາມແຕກຕ່າງ ອາການມັນວູບອອກຈາກຕົນໂຕ. ໂດຍ ເພາະວ່ານັ່ງເບິ່ງລົມຫາຍໃຈ ຄວາມຮູ້ສຶກຫັ້ນມັນດັ່ງ ເອີ່ຍຄຳວ່າພໍ່ເກົ້າແມ່ຫຼັງມາຮັບເອົາສ່ວນບຸນ ແລ້ວຮູ້ສຶກວ່າເໝືອນດັ່ງອອກທາງນີ້ແຫຼະ ມັນດັ່ງວູບອອກ ຄວາມຮູ້ສຶກກໍວ່າ ເປັນອາການນີ້ກໍພະຍາຍາມຈັບລົມໄປເລື້ອຍໆ ແຕ່ເມື່ອຊິ້ນນັ້ນມາກໍພະຍາຍາມເບິ່ງອາການທີ່ມັນເກີດ ເບິ່ງລົມຫາຍໃຈ ແລ້ວກໍເບິ່ງອາການເກີດ ກໍຮູ້ສຶກວ່າທາງເອິກ ທີ່ປົກກະຕິຕອນມາຢູ່ສູນນີ້ ມັນຈະແໜ້ນ ເໝືອນດັ່ງແໜ້ນຢູ່ລີ້ນປີນີ້ ແຕ່ດຽວນີ້ກໍຍັງເອົາໄຄແຫຼະ ເພາະວ່າຫາຍໃຈກໍເລີ່ມຄ່ອງ ເລີ່ມຄ່ອງຂຶ້ນ ແລ້ວກໍລະບົບຫົວໃຈນີ້ຮູ້ສຶກວ່າ ເໝືອນດັ່ງມັນບໍ່ເຕັ້ນເນາະ ແຕ່ວ່າປົກກະຕິ ແບບງຽບໆໄປເລີຍ ແບບນິ່ງໄປເລີຍ ຕາມຄວາມຮູ້ສຶກທາງສະໝອງເນາະ ທາງເຮົາຄິດ ກໍຮູ້ສຶກຢູ່ວ່າເປັນທຳມະດາຢູ່ ແຕ່ຮູ້ສຶກວ່າເມື່ອຍ ຮູ້ສຶກຮ່າງກາຍນີ້ເມື່ອຍ ສີເມື່ອຍໆ ສີລອຍໆ ສີຢາກນອນໆນັ້ນ ແຕ່ຄ່າອາການທີ່ວ່າວູບອອກໄປແລ້ວ ຮູ້ສຶກວ່າເມື່ອຍ. ຫຼັງຈາກທີ່ໄດ້ຮັບຄວາມເມດຕາແລ້ວ ທີ່ວ່າມັນວູບອອກໄປແລ້ວ ໃນໃຈໃນກາຍຮູ້ສຶກເບົາ ສະບາຍບໍ່? ຕອນວູບອອກໄປຫັ້ນ ໃນກາຍກໍຍັງປົກກະຕິຢູ່ ພຽງແຕ່ຮູ້ສຶກວູບອອກ ແຕ່ກໍໃນກາຍນີ້ກໍ ເພາະວ່າສັງເກດເບິ່ງລົມຢູ່ ກໍມີອາການ ມັນເປັນລອຍໆ ມັນເປັນເມື່ອຍໆນັ້ນນະ ມີແຕ່ຮູ້ສຶກແຕ່ສ່ຳນັ້ນ. ບໍ່ເຫັນເລື່ອງວ່າຫາຍໃຈດົງຫຍັງນີ້ ຍັງບໍ່ທັນເຫັນເນາະ. ແລ້ວເລື່ອງຫາຍໃຈນີ້ ຫາຍໃຈນີ້ກໍເລີ່ມດີຂຶ້ນ ແຕ່ວ່າຈະບໍ່ລົງໄປເຕັມທີ່. ແຕ່ເບິ່ງເລື່ອງສະຕິ ຄວາມລະນຶກຮູ້ສຶກ ຕິດຕາມລົມຫາຍໃຈເຂົ້າອອກ ເຫັນຄວາມແຕກຕ່າງບໍ່? ໂດຍ ແຕກຕ່າງຂຶ້ນ. ຄືວ່າສະຕິແໜ້ນກວ່າເກົ່າ. ໂດຍ ສະຕິມັນຈະຮູ້ສຶກໝັ້ນຄົງ. ເຫັນຄວາມລະນຶກຮູ້ສຶກນີ້ຖີ່ໆຕໍ່ເນື່ອງຂຶ້ນ. ໂດຍ ຈັກເປີເຊັນແຕກຕ່າງກັນ? ຕາມຄວາມຮູ້ສຶກເນາະ ທີ່ເຮົາ ຕອນທີ່ເຂົ້າມານີ້ ມັນກະສັບກະສ່າຍ ເໝືອນດັ່ງເຮົາດຶງລົມຫາຍໃຈເຂົ້າ ຫາຍໃຈເຂົ້າມັນຈະຫຼຸຍອອກ. ຕອນທີ່ໄດ້ຮັບຄວາມເມດຕາແລ້ວ ໄດ້ຮັບຄວາມເມດຕາແລ້ວ ແລ້ວມັນນີ້ເລີ່ມໝັ້ນຄົງ. ອໍ ຖືວ່າ ໂລ່ງ ສີມ່ອນໆຂຶ້ນ. ແລະຄວາມລະນຶກຮູ້ສຶກຕາມເຂົ້າ ໂດຍ ຕາມອອກໄດ້. ຕາມເຂົ້າຕາມອອກ ຕາມປົກກະຕິເລີຍ. ໂຕນີ້ແຫຼະເປັນຈຸດສຳຄັນ. ແລະຄວາມແໜ້ນທີ່ວ່າເຮົາດຶງຕາມລົມ ຄວາມຮູ້ສຶກລົງໄປເນາະ ມັນຈະບໍ່ແໜ້ນ ມັນຈະໂລ່ງ. ແລະເຫັນສະມາທິໃຈຕັ້ງໝັ້ນດີຂຶ້ນບໍ່? ໂດຍ ມີຄວາມຕັ້ງ ນັ່ງຢູ່ນີ້ ຕອນເຊົ້າກັບທີ່ຜ່ານມານີ້ ເຫັນຄວາມແຕກຕ່າງວ່າຕັ້ງໝັ້ນຂຶ້ນກວ່າເກົ່າ. ຫຼືຄືເກົ່າ? ຕ່າງກວ່າເກົ່າໜ້ອຍໜຶ່ງ. ຕ່າງກວ່າເກົ່າ. ເໝືອນດັ່ງຄວາມຮູ້ສຶກ ເໝືອນດັ່ງທາງໃນແບບຍັງປັບ. ແມ່ນໆ. ຍັງຄ່ອຍໆປັບຢູ່. ແຕ່ບາງທ່ານບາງຄົນກໍເຫັນວ່າ ທາງຄວາມຄິດຄວາມຫຍັງຍັງບໍ່ເຫັນວ່າຖືກປັບຈັດສັນ ປັບປ່ຽນອັນໃດບໍ່? ປ່ຽນຢູ່ ເພາະວ່າຄວາມຄິດມັນຈະເໝືອນກະສັບກະສ່າຍເນາະ ຈະຄິດ ແຕ່ດຽວນີ້ມັນເປັນຄ້າຍໆເໝືອນດັ່ງປົກກະຕິ ມີລະບຽບ ມີລະບຽບ ຮູ້ຄິດ. ໂດຍ. ເພາະວ່າທຳມະຊາດຢືນຢັນວ່າມີສີ່ຂໍ້ເນາະ ຄື ໜຶ່ງ ປັບເລື່ອງສະໝອງເນາະ. ໂດຍ. ສອງ ຄັດອອກເນາະ ຫຼືວ່າຈັດ ຄັດອອກເນາະ ແລະກວດລ້າງອອກສ່ວນເກີນ ສ່ວນບໍ່ມີປະໂຫຍດ ຄວາມຄິດຕົວນັ້ນເນາະ. ໂດຍ. ເລື່ອງລາວຕົວນັ້ນ ແລະໃຫ້ໄດ້ລະບົບໃໝ່ ຊິເປັນຜູ້ຮູ້ຄິດ ຄິດກໍຮູ້ ບໍ່ຄິດກໍຮູ້ ແຕ່ຕອນໃດຄິດຕອນນັ້ນກໍຮູ້ຫັ້ນນະ ບໍ່ແມ່ນວ່າເຂົາໄປຕາມເຂົາໄປ ເຂົາອອກ ເຂົາເຂົ້າ ເຂົາວິ່ງຢູ່ແບບຄຸມເຂົາບໍ່ໄດ້ ມັນຈະບໍ່ເປັນແບບນັ້ນ. ໂດຍ. ຄວາມລະອຽດຂອງການຈັດສັນ. ເພາະວ່າເໝືອນດັ່ງທາງລະບົບທາງນີ້ ເໝືອນດັ່ງຍັງແບບຄ້າຍໆເໝືອນດັ່ງຍັງຈັດສັນກັນ. ເອົາ ກະບໍ່ເປັນຫຍັງ ສະຫຼຸບໄດ້ວ່າໄດ້ຮັບຜົນແຕກຕ່າງ. ໂດຍ ໄດ້ຮັບຜົນ ແລະຄວາມຮູ້ສຶກ ບໍ່ແມ່ນວ່າບໍ່ມີຫຍັງເຫັນຜົນ ເຫັນ ແຕ່ມັນບໍ່ທັນໄດ້ຫຼາຍ ເປັນຄວາມແຕກຕ່າງ ກຳລັງວ່າຂະຫຍາຍຜົນເນາະ. ໂດຍ ເພາະວ່າຄວາມຮູ້ສຶກປັດຈຸບັນນີ້ເໝືອນດັ່ງລະບົບທາງໃນຄ່ອຍປັບເທື່ອລະໜ້ອຍ. ແຕ່ວ່າຊິບໍ່ປຶບບາດດຽວ ຮູ້ສຶກວ່ານັ້ນນະ. ກະພຸ້ນແຫຼະ ຊ່ຳຊິຈັດຈອດແລ້ວກະ 4-5 ວັນ ແລະຍັງລາຍລະອຽດກະທຳມະຊາດກະຊ່ວຍໄປໃນຕໍ່ໜ້າໄປ ພະທຸກຕົນທຸກຄົນ ທຳມະຊາດຂອງທຸກຄົນກະຊ່ວຍຕົວເອງຂຶ້ນໄປ. ສາທຸ. ສະຫຼຸບໃຫ້ຟັງວ່າ ໄດ້ມາຮັບຄວາມເມດຕາດີກວ່າບໍ່ໄດ້ມາບໍ່ ຫຼືວ່າເທົ່າກັນ? ໂອ້ ດີຫຼາຍ ດີກວ່າ. ເພາະວ່າການໄດ້ຮັບຄວາມເມດຕາຈາກພະເມດຕານີ້ເປັນປະໂຫຍດ ໜຶ່ງ ປະໂຫຍດທາງກາຍ ລະບົບທາງໃນທາງໃຈເຮົາກະເລີ່ມໄດ້ຮັບຫຼາຍ. ສະນັ້ນຈະວ່າໄດ້ຮັບຄວາມເມດຕາກັບບໍ່ໄດ້ຮັບຄວາມເມດຕານີ້ ຄັນວ່າໄດ້ຮັບຄວາມເມດຕານີ້ປະເສີດ ປະເສີດເລີດຍິ່ງທີ່ສຸດແລ້ວ. ໂດຍ ເອົາ ຖືວ່າເປັນບຸນ ເປັນບາລະມີ. ເບິ່ງ ຈັ່ງຕິດຕາມອາການນຳກັນ ເພາະວ່າທຸກທ່ານ ທຸກຕົນທຸກຄົນຍັງໄດ້ຮັບຜົນຕໍ່ ຍັງຢູ່ໃນຄວາມເມດຕາຢູ່ ຍັງໄດ້ຢູ່ໃນຄວາມຊ່ວຍເຫຼືອຢູ່.